ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ເດີນທາງມາຮອດໝູ່ບ້ານແຫ່ງໜຶ່ງຢູ່ກາງປ່າກາງດອຍແບບນີ້ເລີຍ. ອັນນີ້ຈະເປັນຟືນທີ່ຊາວບ້ານເກັບມາໄວ້ນະ. ຊ່ວງນີ້ເປັນຊ່ວງລະດູໜາວ ເປັນຊ່ວງເກັບຟືນຂອງຊາວບ້ານເນາະ. ມີພີ່ນ້ອງຝັ່ງໄທຄົນໜຶ່ງຖາມວ່າ ອ້າວ ຊາວບ້ານເປັນຫຍັງຄືວ່າເກັບຟືນມາໄວ້ຫຼາຍແທ້ເນາະ. ເຫດຜົນທີ່ເກັບຟືນມາໄວ້ໃຊ້ແບບນີ້ຫຼາຍກໍເກັບມາໄວ້ໃຊ້ໃນລະດູຝົນນະ. ຖ້າວ່າເຮົາບໍ່ເກັບມາໄວ້ໃຊ້ຊ່ວງນີ້ນະ ຮອດຍາມລະດູຝົນຕົກຂຶ້ນມານີ້ ໄປເອົາຟືນມັນຈະຫຍຸ້ງຍາກນະ. ຢູ່ດອຍນີ້ຖ້າວ່າບໍ່ມີຟືນດັງໄຟໜຶ້ງເຂົ້າ ຖືວ່າບໍ່ໄດ້ກິນເຂົ້າແທ້ໆເດ້. ບໍ່ຄືໃນເມືອງເດ້, ໃນເມືອງມີໄຟຟ້າ ມີເຕົາແກັສແບບນັ້ນນະ. ໂອ້ ມື້ນີ້ຟ້າບົດເນາະ ໜາວເນາະ. ເປັນຍ້ອນຂ້ອຍຊັກເຄື່ອງ, ຄັນມື້ໃດຂ້ອຍຊັກເຄື່ອງນີ້ຟ້າບົດຕະຫຼອດ. ແຕ່ລະມື້ແດດອອກ, ມື້ນີ້ຂ້ອຍຊັກເຄື່ອງແລ້ວວ່າຟ້າບົດເລີຍ. ເບິ່ງບັນຍາກາດຍາມໜາວຟ້າບົດເນາະ. ໄດ້ຜິງໄຟແລ້ວບັດນີ້ເນາະ. ບໍ່ໄປໄຮ່ໄປສວນບໍ່? ບໍ່ໄປແລ້ວ ບໍ່ໄປ. ແມ່ນເດືອນໃດອັນຊາວບ້ານມັກໄປໄຮ່ໄປສວນນີ້? ເດືອນ 2 ເດືອນ 2 ອະ? ເດືອນ 2 ໄປແຫຼະ. ເດືອນ 1 ເດືອນ 2 ນະ ໄປເລີ່ມໄປຖາງຫຍ້າເນາະ. ໄປຖາງໄຮ່. ແລ້ວແມ່ນເດືອນໃດທີ່ອັນຊາວບ້ານແບບອັນໄປສັກເຂົ້າໄຮ່ຫັ້ນນະ? ເດືອນ 4 ເດືອນ 4. ບໍ່ໄຖຕິ ເຮັດໄຮ່ນະ? ບໍ່ໄຖສວນເນາະ. ສາລີດ້ວຍໄຖບໍ່? ສາລີ ບາງເຮືອນກໍໄຖ ບາງເຮືອນກໍບໍ່ໄຖ. ສ່ວນຫຼາຍສັກເອົາເນາະ. ສັກເອົາ ມັນຢູ່ດອຍ ບໍ່ແມ່ນທົ່ງພຽງເນາະ. ໄຖກໍແພງຢູ່. ໄຖກໍບໍ່ໄດ້ເດ້ ໄດ້ອະ ດອຍຊັນເນາະ. ແຕ່ເພິ່ນວ່າເດືອນ 4 ເນາະ ເດືອນ 4 ເລີ່ມສັກເຂົ້າ ເພາະວ່າຊ່ວງເດືອນ 4 ກໍເລີ່ມຝົນຈະຕົກແລ້ວນະ. ແຕ່ເຮັດໄຮ່ເຂົ້າໄຮ່ສາລີນີ້ຈະບໍ່ໄຖເລີຍເນາະ ຈະເອົາໄມ້ ໄມ້ຄືແບບນີ້ເນາະແມ່ນະ ເຮັດແຫຼມໆ ແລ້ວກໍໄປສັກ ສັກເປັນຮູ ແລ້ວເອົາເຂົ້າຢ່ອນລົງ ປູກເຂົ້າ. ຂ້ອຍກໍເຄີຍເຫັນຢູ່ ເຂົາເຮັດນະ. ໂອ້ ເຮືອນຫຼັງນີ້ຍັງຕຳເຂົ້າຢູ່ເນາະ ພໍ່ແມ່ພີ່ນ້ອງ. ອັນນີ້ຈະແມ່ນຊາກຕຳເຂົ້າ ຍັງເຫັນຮອຍຈັບໃໝ່ໆເຫຼືອມໆຢູ່. ຄົກຕຳເຂົ້າກໍຈະຢູ່ທາງດ້ານນີ້ເນາະ ນີ້ຄົກຕຳເຂົ້າ ເຂົາເຈົ້າກໍຈະເອົາໄວ້ຕີນຂຶ້ນໄດເຮືອນແບບນີ້. ຕື່ນເຊົ້າມາກໍລົງມາຕຳເຂົ້າເນາະ ຕອນເຊົ້າຕອນແລງຕຳເຂົ້າ. ເບິ່ງຟືນນີ້ເຕັມກ້ອງລ່າງເຮືອນເລີຍ. ແຕ່ວ່າບາງຄອບຄົວມີໂຮງສີເຂົ້າແລ້ວກໍຈະສະດວກສະບາຍເນາະ. ຍົກຕົວຢ່າງຄືເຮືອນຫຼັງນີ້ເຫັນບໍ່? ນີ້ມີໂຮງສີເຂົ້າແລ້ວເດ້ ໂຮງສີເຂົ້າຂະໜາດນ້ອຍເນາະ ໃຊ້ໄຟຟ້າເອົາ ກໍຖືວ່າສະບາຍໄປແລ້ວ ບໍ່ໄດ້ຕຳເຂົ້າແລ້ວເນາະ. ຢູ່ດອຍດຽວນີ້ກໍເລີ່ມມີການພັດທະນາຫຼາຍຢ່າງເນາະ ເພາະວ່າເສັ້ນທາງຢູ່ປະເທດລາວ ທາງເໜືອຂອງປະເທດລາວນີ້ ປັດຈຸບັນນີ້ເລີ່ມມີການປັບປຸງແປງເສັ້ນທາງຂຶ້ນດອຍ ໄປຮອດໄປເຖິງແຕ່ລະໝູ່ບ້ານນີ້ເກືອບຄົບທຸກໝູ່ບ້ານເລີຍເນາະ. ມີການແປງ ມີການພັດທະນາຂຶ້ນຫຼາຍຢ່າງແລ້ວເດ້ ຢູ່ປະເທດລາວເຮົານີ້ ບໍ່ຄືສະໄໝກ່ອນເນາະ. ສະໄໝກ່ອນທີ່ຈະຂຶ້ນດອຍນີ້ ໂອ້ ລຳບາກ ໂດຍສະເພາະຍາມຝົນ. ແຕ່ວ່າປັດຈຸບັນນີ້ກະເພິ່ນໄດ້ເລີ່ມແປງເສັ້ນທາງສະດວກສະບາຍຫຼາຍຂຶ້ນກວ່າເກົ່າລະ. ນີ້ເຮືອນໃໝ່ເພິ່ນແຕ່ງງາມເດ້. ອັນນີ້ໄຮ່ເຫຼົ້ານີ້ຈະເປັນເອກະລັກຂອງພີ່ນ້ອງຊົນເຜົ່າກຶມມຸເດີນີ້. ເຂົາເຈົ້າຈະນິຍົມກັນແຕ່ງເຫຼົ້າໄຮ່ເນາະ ເວລາມີແຂກມາຢາມຫໍຢາມເຮືອນກໍເອົາເຫຼົ້າສູ່ກິນ. ດຽວໂຕນີ້ທີມງານໄປໝົດນີ້ບໍ່? ແມ່ນລູກສາວບໍ່ນີ້ນະ? ບັດນີ້ແມ່ນທັງສາມຄົນອະ. ຈັກຄົນລູກສາວນີ້? ຜູ້ດຽວ ເສື້ອຂາວຫັ້ນຕິ. ຕອນນີ້ເພິ່ນກຳລັງຈະໄປຕັດຟືນບັດນີ້ນະ ນີ້ກັບລູກສາວ ຫຼານສາວ ສາມຄົນເນາະ ໄປຊ່ວຍກັນ ໄປເບິ່ງວ່າການໄປຕັດຟືນ ໄປຫາຟືນຢູ່ປ່ານີ້ເປັນຈັ່ງໃດ. ດຽວຈະໄປເບິ່ງໜ້ອຍໜຶ່ງເນາະ. ໄປເບິ່ງນຳ. ໄກບໍ່ນະ? ໂອ້ ເອີ້ນວ່າໄກເນາະ. ບໍ່ຮອດຈັກນາທີຍ່າງໄປນີ້? ຫຼາຍນາທີບໍ່? ຫຼາຍໂອ້. ອໍ ເພິ່ນວ່າຢູ່ໄກເນາະ ນຶກວ່າມໍ່ ຄິດວ່າຢູ່ມໍ່. ຜູ້ສາວນ້ອຍເພິ່ນບອກວ່າ ໂອ້ ໄກເດ້ວ່າຊັ້ນ. ໂອ້ ຮູ້ຄວາມເນາະ. ຊ່ວງລະດູເກັບກ່ຽວຟືນ ໄປເກັບຟືນ. ສະໄໝແຕ່ກີ້ຕອນທີ່ໝູ່ບ້ານຂອງບ່າວຫຼັງຍັງບໍ່ທັນຈະເລີນເທື່ອ ກໍພາກັນໄປເກັບຟືນຄືກັນເນາະ. ເກັບຟືນມາໃຊ້ຫຼາຍແບບນີ້ແຫຼະ ເກັບຟືນມາເປັນຄັນລົດເລີຍນະ. ແຕ່ປັດຈຸບັນນີ້ມັນແບບໄຟຟ້າ ເສັ້ນທາງເຂົ້າຮອດເຂົ້າເຖິງສະດວກສະບາຍ ແລ້ວກະຈະບໍ່ເກັບຟືນ ບໍ່ເອົາຟືນມາໄວ້ຫຼາຍຂະໜາດນີ້ເນາະ. ເອົາມາໄວ້ໜ້ອຍໜຶ່ງ ພໍແຕ່ໜຶ້ງເຂົ້າ. ຢູ່ເຮືອນທຸກມື້ກະໃຊ້ຟືນແບບນີ້ຄືກັນເນາະ ເຮືອນຂອງບ່າວຫຼັງ ແຕ່ວ່າຈະບໍ່ໄວຫຼາຍຂະໜາດນີ້ນະ. ດັງໄຟນີ້ສະເພາະຕອນທີ່ຈະໜຶ້ງເຂົ້າເນາະ ສ່ວນເວລາຄົວກິນນີ້ກະຈະໃຊ້ເຕົາແກັສ. ດຽວຈະພາເບິ່ງໝູ່ບ້ານໜ້ອຍໜຶ່ງເນາະ ວ່າເປັນບ້ານໃຫຍ່ຂະໜາດໃດເນາະ. ເຊິ່ງວ່າໝູ່ບ້ານແຫ່ງນີ້ກະບໍ່ໄດ້ໃຫຍ່ເນາະ ບໍ່ໄດ້ກວ້າງໃຫຍ່ ແລ້ວກະມີປະມານ 10 ປາຍຫຼັງຄາເຮືອນ 10 ປາຍຄອບຄົວເດ້ເນາະ. ນີ້ເຮືອນເຂົາເຈົ້າກະຈະຢູ່ບ່ອນນີ້ບ່ອນໜຶ່ງ ນີ້ບ່ອນໜຶ່ງ ກະຂຶ້ນໄປດ້ານເທິງ ກະມີປະມານນີ້ເນາະ ເຮືອນຊານບ້ານຊ່ອງ. ແລ້ວກະມາທາງດ້ານນີ້ກະມີອີກຕື່ມສີ່ຫ້າຫຼັງນີ້ໄດ໋ເນາະ ບໍ່ມີຫຼາຍນະ. ໝູ່ບ້ານນີ້ຊື່ວ່າບ້ານຈັນຫວ່າງ ຢູ່ເມືອງຮຸນ ແຂວງອຸດົມໄຊເນາະ. ເຊິ່ງວ່າເສັ້ນທາງນີ້ ຖ້າວ່າໄປທາງດ້ານນັ້ນນີ້ຈະໄປຮອດ ອອກຢູ່ຕົວເມືອງແບງ. ຖ້າວ່າລ້ຽວຊ້າຍມາທາງດ້ານນີ້ຈະໄປແຂວງຫຼວງນ້ຳທາເນາະ. ໂອ້ ໄດ້ຟືນຫຼາຍຂະໜາດເລີຍ. ເສັ້ນທາງຢູ່ດອຍນີ້ກໍເປັນເສັ້ນທາງລັດເນາະ ລະຫວ່າງເມືອງ ລະຫວ່າງແຂວງ ໄປຫາກັນ. ເຮົາຂີ່ລົດຈັກໄປກໍໂອເຄຢູ່ ສະດວກສະບາຍເນາະ ໄປໄດ້ເນາະ. ແຕ່ຖ້າເອົາລົດໃຫຍ່ໄປບາງຈຸດບາງບ່ອນ ຖ້າວ່າຄົນຂັບລົດບໍ່ເກັ່ງກໍໜ້າຈະໄປລຳບາກນະ. ແຕ່ເອົາລົດຈັກໄປນີ້ສະບາຍເນາະ. ເຮົາຈະໄປຕ່າງແຂວງ ຕ່າງບ້ານ ຕ່າງເມືອງນີ້ ຖ້າເຮົາຮູ້ເສັ້ນທາງນີ້ ໄປທາງດອຍນີ້ສະບາຍເນາະ ແປັບດຽວກໍຮອດ. ເອົາ ທັງໝົດນີ້ກໍແມ່ນພາບບັນຍາກາດເນາະ ທີ່ໝູ່ບ້ານແຫ່ງໜຶ່ງ ຢູ່ກາງປ່າກາງດອຍ. ມື້ນີ້ກໍເດີນທາງມາຮອດມາເຖິງ ກໍເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມນຳກັນເນາະ. ມາຮອດນີ້ກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ມາເບິ່ງມາຊົມຄລິບຂອງບ່າວຫຼັງເນາະ. ເຊິ່ງວ່າຊ່ອງຂອງບ່າວຫຼັງນີ້ກໍມີສາມຊ່ອງ. ຊ່ອງທີໜຶ່ງກໍບ່າວຫຼັງ, ຊ່ອງທີສອງກໍຊີວິດແບບລາວດັ້ງເດີມ. ຊ່ອງບ່າວຫຼັງນີ້ກໍເຮັດໄປເມືອງແດ່ ແລ້ວກໍໄປດອຍແດ່. ສ່ວນຊ່ອງຊີວິດແບບລາວດັ້ງເດີມນີ້ກໍໄປຖ່າຍວິຖີຊີວິດຢູ່ດອຍໂດຍສະເພາະເລີຍເນາະ. ແລ້ວກໍມີອີກຊ່ອງໜຶ່ງເປັນຊ່ອງບ່າວຫຼັງພາທ່ຽວ ກຳລັງແຕ່ງໃໝ່ເນາະ. ມາຮອດນີ້ກໍຂອບໃຈຫຼາຍໆເນາະ ທີ່ສະຫຼະເວລາມາເບິ່ງມາຊົມ. ດຽວເປັນຈັ່ງໃດກໍລໍຖ້າເບິ່ງຄລິບຕໍ່ໄປ ເບິ່ງຜົນງານຕໍ່ໄປຂອງບ່າວຫຼັງເນາະ.